ມື້ນີ້ຊິມາບອກສັບພະຄຸນຂອງສະໄລ ຫຼືວ່ານ້ຳຢາລ້າງຈານຫັ້ນແຫຼະ. ມັນຂຽນຢູ່ນີ້ວ່າ ແມ່ນຫຍັງວະ ນ້ຳຢາລ້າງຈານ ແຕ່ມັນບໍ່ໄດ້ມີສາມາດລ້າງຈານຢ່າງດຽວ ຊິບອກໃຫ້. ດຽວເປີດນ້ຳກ່ອນ. ນີ້ຄືມັນນະ ສາມາດລ້າງຈານໄດ້ ລ້າງໄດ້ ລ້າງໄດ້ ແຕ່ວ່າລ້າງບ່ວງກັບສ້ອມກໍລ້າງໄດ້ເດີ. ບໍ່ເຊື່ອໄປລອງໂລດນີ້ນະ ບ່ວງສ້ອມລ້າງໄດ້ໝົດນີ້ນະ. ນີ້ ຂ້ອຍກໍລ້າງໄດ້ກັນ. ແມ່ນເຂົາຂຽນຕົວະກູບໍ່ນີ້ ລ້າງຈານ ຂ້ອຍກໍລ້າງໄດ້ ຈອກກໍລ້າງໄດ້ອີກ. ຂຽນຫຍັງວະ? ໂອ້ຍ ລືມອັດ. ຂຽນມັນນະ ລ້າງຈານ ລ້າງຈອກກໍໄດ້ ລ້າງໝໍ້ກໍໄດ້. ໂອ້ຍ ມັນຄືເຮັດໄດ້ຫຼາຍອັນຫຼາຍແນວເລີຍວະ. ແມ່ນອາບກໍໄດ້ວະນີ້. ເອີຍ ລອງເບິ່ງ ດຽວລອງເບິ່ງ ລ້າງໜ້າລ້າງຕາ ອາບນ້ຳເບິ່ງ ອາບເບິ່ງໄດ້ບໍ່? ຊິມາລອງລ້າງໜ້າເບິ່ງ ລ້າງໄດ້ບໍ່? ໂອ້ ເບິ່ງອອກເລີຍ ເຮີ້ຍ ຟ້ອຍຢູ່. ໂອ້ ຂິວ. ອໍ ເຮັດໄດ້ຫຼາຍແນວເລີຍວະ. ໜ້າໃສໄຮ້ສິວ. ໂອ້ ບໍ່ແມ່ນໄປຈັບສິວຊ້ຽນນະບໍ່ນີ້ ສິວຕັນ. ໄປລອງເດີ. ສົງໄສນີ້ ອາບກໍໄດ້ເດ້ ກູເບິ່ງນີ້ ລ້າງໜ້າກໍໄດ້ນີ້. ລອງເບິ່ງດີກວ່າ. ເບິ່ງ ອາບເບິ່ງດູ. ໂອ້ ໂຄດແມ່ງເອີຍ ໄປເອົານ້ຳຢາລ້າງຈານ ອາບກໍໄດ້ບັດນີ້. ວ້າ ນ້ຳຢາລ້າງຈານຫາຍ ກ່ອງດຽວເອົາຢູ່ ໜ້າໃສໄຮ້ສິວ. ກູບໍ່ໄດ້ມາຣີວິວ ບໍ່ໄດ້ມາໂຄສະນາ. ເບິ່ງ ນ້ຳຢາລ້າງຈານ ລ້າງຖ້ວຍລ້າງບ່ວງກໍໄດ້ ອາບກໍຍັງໄດ້ ລ້າງໜ້າກໍໄດ້. ໜ້າໃສນະ ກູມີສິວ. ມັນຕົວະເຮົາເນາະ ຊັ້ນນະ. ເອີ ໂອ້ ນ້ຳຢາລ້າງຈານວ່າຊັ້ນເດ ເຮັດໄດ້ເບິດເຫຍນະ. ອໍ ເອີ ກູໜາວ. ບໍ່ລອງມາສິງ.